ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ບ່າວນ້ອຍກໍລົງມາຈຳສິນຢູ່ວັດເນາະ. ຄົນທີ່ລົງມາຈຳສິນກໍຊິປະມານນີ້ເນາະ. ກໍຊິມີຈົວ ແລ້ວກໍມີເນນນຳ ແລ້ວກໍມີພະຄູນຳເນາະ. ມີຄູນຳ ບໍ່ມີໃນບາລີເລີຍ. ຊິປະມານນີ້ເນາະ. ເປດກັບຜີບໍ່ຕ່າງຫຍັງ ກໍຄືອັນນິໄສກັບສັນດານຄືກັນບໍ? ວັນພະໃຫຍ່ເນາະ ມື້ນີ້ເນາະ. ແນ່ ສັນດານມັນຈະໜັກກວ່ານິໄສແມ່ນບໍ່? ອັນນີ້ເປດຄືກັນ ເປດກັບຜີກໍຄືກັນ. ຜີນະເອີ້ນວ່າຍັງທຳມະດາແດ່ຢູ່ ຄັນເປດນັ້ນໜັກຈົນບໍ່ສາມາດຮັບສ່ວນບຸນ ຄືວ່າອີ່ຫຍັງເກາະ ອັນຫຍັງເພິ່ນເວົ້າເດ້ ເປດເປັນຂາຍາວ ເປັນແລ່ນຍາວ ຍາວສູງໃຫຍ່ອັນນີ້. ຕອນນີ້ເຮົາກໍຮັບສິນແປດຮຽບຮ້ອຍແລ້ວເນາະ ເຮົາກໍ ທຳບຸນໃຫ້ເປັນເທົ່າໃດກໍຍາກ ຍາກ ຍາກ ບ່າວນ້ອຍກໍລົງມາ ບໍ່ສາມາດຮັບ ຈຳສິນເທື່ອແລກເນາະ ເທື່ອທຳອິດເນາະ. ເປຕະ ຜູ້ທຳບາບອີ່ຫຼີ. ຄົນກໍຊິລົງມາຫຼາຍໝູ່ບ້ານ ໝູ່ບ້ານອື່ນເຂົາກໍຢາກມາຄືກັນ ແຕ່ວ່າເພິ່ນກໍບໍ່ໃຫ້ມາເນາະ ເພາະວ່າຊ່ວງນີ້ມັນກໍໂຄວິດເນາະ ໂຄວິດຫຼາຍ ເພິ່ນກໍບໍ່ໃຫ້ ເລີຍບໍ່ໃຫ້ມາ. ຈົນບໍ່ສາມາດວ່າທຳບຸນໃຫ້ຈັກຊາດຈັກຊີວິດ. ເພິ່ນກຳລັງເຮັດເສົາເນາະ ໂທດກໍໂທດໜັກ ເພິ່ນຊິລົງລາຍເສົາກໍໄດ້ ຈຳຄຸກທຸກມື້ ໃສ່ໝາກນະລົກບໍ່ໄດ້ປ່ອຍ. ເພິ່ນກຳລັງໃສ່ປູນເນາະ ກຳລັງເຮັດປູນ ເຮັດເປັນກົມເນາະ. ໂທດອາຍານະ ພໍລະເວັ້ນໄດ້ ແຕ່ວ່າໂທດຢູ່ ໂຕຄັນທຽບໃສ່ໂລກມະນຸດນະ ມັນບໍ່ແມ່ນໂທດອາຍາເດ້ ອັນມັນໂທດປະຫານນັ້ນນະ. ທີ່ຍັງບໍ່ເຮັດແລ້ວກໍປະມານ 10 ກວ່າຕົ້ນເນາະ ແຕ່ວ່າທີ່ເຮັດແລ້ວກໍປະມານ 10 ກວ່າຕົ້ນຄືກັນເນາະ. ຂ້າບິດາ ຂ້າມານດາ ຂ້າພໍ່ແມ່ຄູບາອາຈານ ຂ້າພະອໍລະຫັນ ບາບໜັກແທ້. ຄລິບນີ້ບ່າວນ້ອຍກໍຊິບໍ່ຖ່າຍຫຼາຍປານໃດເນາະ. ອັນນັ້ນໄມ່ອອກ ບ່າວນ້ອຍກໍຊິຂໍຝາກໄວ້ສ່ຳນີ້ເນາະ ຄລິບນີ້ເນາະ ໄວ້ພົບພໍ້ກັນຄລິບໜ້າເນາະ. ແລ້ວກໍຂໍຝາກຕິດຕາມຊ່ອງບ່າວນ້ອຍນຳ ຝາກນຳເດີ ບ່າວນ້ອຍກໍຊິເຮັດຄລິບໃຫ້ເບິ່ງເລື້ອຍໆເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ. ເພາະວ່າເລື່ອງຂອງເລື່ອງກ່ອນຈະຊື່ເຕັມນະ.